ເອົາ ສະບາຍດີ ສະບາຍດີເບິດທຸກຄົນເນາະ. ສະບາຍດີທັງ FC ບ່າວຕຽງທອງ FC ບ່າວອານົງ FC ບ່າວເຈັບ ແລ້ວກະ FC ບ່າວອາຕູນເອງເນາະ. ມື້ນີ້ກະຊິມາຖາມ ຊິມາທາຍນ້ອງດື່ມເນາະ. ນ້ອງດື່ມກໍຄືນ້ອງທີ່ຖ່າຍມື້ວານນີ້ ມາກັບທີມງານຄືເກົ່າເນາະ. ສະບາຍດີບ່າວເຈັບ. ສະບາຍດີເດີ. ມື້ນີ້ຊິໄປໃສມື້ນີ້? ວ່າຊິໄປຫານ້ອງດື່ມ ໄປຖາມຄວາມຮູ້ສຶກ. ອໍ ໄປຫານ້ອງດື່ມ. ເພາະວ່ານ້ອງເພິ່ນໄດ້ຮັບເຄື່ອງຈາກອ້າຍຕຽງທອງ. ອໍ ໂອເຄ ຄັນຊັ້ນກໍໄປເລີຍ. ໂອເຄ ໄປ. ໂອເຄເດ້ ນ້ອງໄດ້ຢູ່ນີ້ແລ້ວເດ້ ນ້ອງນີ້. ສະບາຍດີນ້ອງ. ສະບາຍດີ. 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 ເຮັດຫຍັງຢູ່ນີ້? ລ້າງຖ້ວຍ. ອໍ ລ້າງຖ້ວຍພີ່ນ້ອງເອີຍ. ເອົາຫຍັງລ້າງນ້ອງ? ເອົາມືລ້າງ. ບໍ່ມີສັນໄລບໍ່? ບໍ່. ບໍ່ມີສັນໄລ. ເອົ້າ ບ່າວເຈັບເບິ່ງ ມີແຕ່ຖ້ວຍດຽວ ແລ້ວກະຖ້ວຍດຽວ ແລ້ວກະໝໍ້ດຽວ. ໝໍ້ດຽວ. ຄືຢູ່ຄົນດຽວເນາະ. ແມ່ນ. ບໍ່ມີສັນໄລບໍ່ນ້ອງ? ບໍ່. ບໍ່ມີສັນໄລລ້າງພີ່ນ້ອງ. ອັນນີ້ນ້ຳນີ້ແມ່ນນ້ຳຂອງນ້ອງເອງບໍ່ ຫຼືວ່າຂອງພີ່ນ້ອງໃຫ້ໃຊ້ຮ່ວມກັນ ຫຼືວ່າແນວໃດ? ຂອງນ້ອງເອງ. ອໍ ຕອນ ໃຊ້ເບິດຄອບຄົວ. ອໍ ຟຣີ ຟຣີບໍ່ນີ້ ຫຼືວ່າແບບໃຊ້ແບບເສຍເງິນ? ໃຊ້ເສຍເງິນ. ອໍ ໃນເດືອນໜຶ່ງນີ້ນ້ອງເສຍເທົ່າໃດຄິດວ່າ? 5,000. 5,000 ເນາະ. ອໍ ແຕ່ວ່າໃຊ້ປະຢັດເນາະ ໃຊ້ປະຢັດ. ອາບຢູ່ນີ້ບໍ່ ຫຼືວ່າໄປອາບນ້ຳຫ້ວຍ? ອາບນ້ຳຫ້ວຍ. ອໍ ອາບນ້ຳຫ້ວຍ. ລ້າງຖ້ວຍ ລ້າງໝໍ້ ຕັກກິນຢູ່ນີ້. ອໍ ພີ່ນ້ອງເອີຍ ຄືໃຊ້ແບບປະຢັດແລ້ວເນາະ. ຄັນບໍ່ປະຢັດກໍບໍ່ມີເງິນຊິຈ່າຍ. ແມ່ນ. ບ່າວເຈັບມີຫຍັງຊິຖາມນ້ອງບໍ່? ກໍບໍ່ມີຫຍັງຫຼາຍ ຢາກມາຖາມຄວາມຮູ້ສຶກຂອງນ້ອງນະ. ນ້ອງໄດ້ຮັບເຄື່ອງຈາກອ້າຍຕຽງທອງ. ໂອ້ ທີ່ໄດ້ຮັບເຄື່ອງຈາກອ້າຍຕຽງທອງຫັ້ນບໍ່? ກໍຢາກຖາມຄືກັນ. ຄວາມຮູ້ສຶກຈັ່ງໃດ? ຮູ້ສຶກດີໃຈ ດີໃຈແຮງ ດີໃຈທີ່ໄດ້ ເວົ້າແຮງເບິ່ງນ້ອງ ເພາະວ່າພວກອ້າຍບໍ່ມີໄມນະ ບໍ່ໄດ້ຍິນ. FC ເມັ້ນເວົ້າເອງເນາະ ວ່າຈັ່ງໃດເວົ້າຄືບໍ່ແຮງ ຄືບໍ່ແບບສຽງມັນເບົາໂພດ. ກໍຄືຂໍໂທດຂໍອະໄພ ເພາະເຮົາບໍ່ມີໄມ ກັບກຳລັງຫາເງິນ ຫາເງິນຊື້ໄມ. ແມ່ນ. ຖ້າມີໄມກໍຊິໄດ້ແບບສຽງຊັດໆ ຄືຂອງອ້າຍບ່າວຕຽງທອງແລ້ວເນາະ. ແມ່ນ. ແຕ່ເຮົາຍັງບໍ່ມີເທື່ອ ກໍຕ້ອງຂໍໂທດຂໍອະໄພຫຼາຍໆ. ເອົ້າ ຕໍ່ ວ່າເນາະ ຄວາມຮູ້ສຶກແນວໃດ? ຄວາມຮູ້ສຶກພູມໃຈ ດີໃຈແຮງທີ່ແບບເພິ່ນມາໃຫ້ແນວເຄື່ອງກິນ ເຄື່ອງກິນ ໝາກໄມ້ ແມ່ນ ເຂົ້າກັບເງິນ. ເງິນເພິ່ນໃຫ້ເທົ່າໃດ? ເງິນເພິ່ນໃຫ້ເມື່ອວານນີ້ 100,000 ມື້ນີ້ 100,000. ອໍ. ເວົ້າແລ້ວຢາກເຫັນວ່າເພິ່ນໄດ້ໃຫ້ຫຍັງແດ່ຫັ້ນນະ. ນ້ອງພາໄປເບິ່ງໄດ້ບໍ່? ໄດ້. ໄປ. ເອົ້າ ທຸກຄົນ ມີແຕ່ວ່າຕອນນີ້ກະນ້ອງດື່ມກຳລັງພາຂຶ້ນເຮືອນ ກະພາໄປເບິ່ງເຄື່ອງທີ່ອ້າຍບ່າວຕຽງທອງເພິ່ນໄດ້ຊ່ວຍເຫຼືອ ວ່າມີຫຍັງແດ່. ທາງບ່າວຕູນເອງ ແລ້ວກະບ່າວເຈັບກະໄດ້ນຳມາຮອດເຮືອນແລ້ວເນາະ. ຂຶ້ນໄດ້ບໍ່ນ້ອງ? ຂຶ້ນໄດ້. ໂອເຄ ຂຶ້ນເລີຍ ຂຶ້ນເລີຍ. ໄປຂຶ້ນ. ຂໍອະນຸຍາດຂຶ້ນເດີນ້ອງເດີ. ຂຶ້ນຄັ້ງແລກເລີຍນີ້ ບໍ່ເຄີຍຂຶ້ນຈັກເທື່ອ. ຕອນອ້າຍຕຽງໃຫ້ເມື່ອວານ ກິນເບິດ ແນວອັນນັ້ນ ຫິວແຮງ. ກິນຫຍັງ? ກິນອັນນັ້ນ ນົມ. ເວົ້າແຮງເບິ່ງນ້ອງ. ຂໍອະນຸຍາດເຂົ້າໃກ້ເດີ. ໂດຍ. ຢາກເຂົ້າໃກ້ແລ້ວເຈັບ ບໍ່ໄດ້ຍິນສຽງນ້ອງເວົ້ານະ. ແນວໃດ? ລາວໃຫ້ຫຍັງເມື່ອວານ? ແມ່ນ ເມື່ອວານນີ້ອ້າຍຕຽງທອງເພິ່ນໄດ້ໃຫ້ຫຍັງແດ່ ແລ້ວກໍນ້ອງໄດ້ໃຊ້? ນົມເພິ່ນໃຫ້ແພັກໜຶ່ງ. ເບິດເລີຍບໍ່? ເບິດເລີຍ ຂ້ອຍກິນເມື່ອວານ. ອໍ ກິນໄດ້ ຊົງແບບ ແລ້ວຢາກແຮງ ອີກຢ່າງກໍຫິວເຂົ້າແຮງ. ອໍ. ອໍ ເນາະ. ບັດເງິນອ້າຍຕຽງທອງໃຫ້ເມື່ອວານເດ້ ໃຊ້ເບິດແລ້ວບໍ່? ຍັງ ບໍ່ທັນໃຊ້ພໍກີບເນາະ. ຍັງ. ບັດມື້ນີ້ເດ້ ລາວໃຫ້ຫຍັງແດ່? ມື້ນີ້ລາວໃຫ້ໄຂ່. ລາວໃຫ້ໄຂ່ແຕະໜຶ່ງພີ່ນ້ອງ ແລ້ວກະຜັກກາດ. ຍິນອ້າຍຕຽງລາວວ່າ ນ້ອງມັກກິນຜັກແມ່ນບໍ່? ແມ່ນ. ມັກສຸດບໍ່ນີ້? ເຮົາເຫັນໃນຄລິບ ແມ່ນ ແມ່ນ ໃນຄລິບອ້າຍຕຽງທອງ ແບບວ່າອ້າຍຕຽງທອງຖາມວ່າຢາກກິນຫຍັງຫຼາຍສຸດຕອນນີ້ ຄືຢາກກິນຜັກ. ແມ່ນ. ອ້າຍຕຽງເພິ່ນກໍເລີຍຈັດມາໃຫ້ເນາະ. ແມ່ນ ມື້ວານນີ້ກໍມານຳກັນ ແຕ່ວ່າກໍບໍ່ໄດ້ເບິ່ງຕອນລາວຖ່າຍນະ. ແມ່ນ ເພາະວ່າເຮົາເຮັດວຽກຂອງເຮົາຫັ້ນນະ. ແມ່ນ ເຮົາກໍມີວຽກຂອງເຮົາ ແລ້ວກໍມີຫຍັງແດ່ ແລ້ວກໍມີໝາກກ້ຽງ. ໝາກກ້ຽງ. ໝາກກ້ຽງ ມີຫຍັງແດ່? ລູກຊີ້ນ. ໂອ້ ໂອ້ ລູກຊີ້ນນີ້ນ້ອງ ແຈ່ວນຳ ມັນມີແຈ່ວນຳຢູ່ໃນ ລູກຊີ້ນນີ້ນ້ອງເອົາໄປໃສ່ຕູ້ເຢັນເລີຍເດີ ຄັນບໍ່ໃສ່ຕູ້ເຢັນນີ້ກິນບໍ່ໄດ້ແລ້ວເດ້ນີ້. ໂດຍ. ທັງລູກຊີ້ນ ແລ້ວກໍທັງແຈ່ວໄປໄວ້ຕູ້ເຢັນໂລດ. ແມ່ນ ອໍ ແລ້ວກະ ຂະໜົມ ຂະໜົມເອລເຊ. ບໍ່ທັນໄດ້ກິນ. ກິນເລີຍນ້ອງ. ຈະກິນໂລດ. ເອີ ກິນໂລດ. ແກະກິນໂລດ. ຄັນຢາກບໍ່ຕ້ອງເກງໃຈ ກິນໂລດ. ແລ້ວກະເຂົ້າ. ເຂົ້າ 30 ໂລ. ເຂົ້າ 30 ໂລ ເພາະວ່າອ້າຍຕຽງລາວແບ່ງໃຫ້ເອື້ອຍຄົນຢູ່ຫັ້ນນະ. ແມ່ນ ມັນກໍຫຼາຍເຂດ ຫຼາຍບ່ອນຫັ້ນນະ ກໍເລີຍແຕ່ບ່ອນດຽວ ພີ່ນ້ອງເອີຍ. ເງິນ 100,000 ລາວໃຫ້. ໂອ້ ເງິນ 100,000 ອີກ. ນ້ອງຄິດວ່າເຂົ້າສ່ຳນີ້ນ້ອງກິນໄດ້ປະມານຈັກມື້? 3 ເດືອນ. 3 ເດືອນບໍ່? 3 ເດືອນ ຖືວ່າ ເພາະວ່າກິນຜູ້ດຽວເນາະ. ແມ່ນ. ກິນຜູ້ດຽວກໍແມ່ນແລ້ວ ພີ່ນ້ອງວ່າກິນຜູ້ດຽວ. ພີ່ນ້ອງເອີຍ. ຢູ່ເຮືອນຄົນດຽວເນາະ. ແມ່ນ. ພໍ່ແມ່ເດ? ເສຍແລ້ວ. ເສຍດົນແລ້ວບໍ່? ເສຍດົນແລ້ວ. ຂໍອະນຸຍາດຖາມນ້ອງ ອັນ ຄວາມສຸກທີ່ນ້ອງມີ ຄວາມອົບອຸ່ນທີ່ນ້ອງມີນະ ເທົ່າທີ່ເຄີຍມີມາແຕ່ນ້ອງຈຳຄວາມໄດ້ນະ ຢູ່ໃສ ຢູ່ບ່ອນໃດ ແລ້ວກະແນວໃດ? ຄວາມສຸກທີ່ເຄີຍໄດ້ຮັບບັດ ແມ່ນ ຄວາມສຸກທີ່ເຄີຍໄດ້ຮັບແຕ່ຕອນນັ້ນຮອດປັດຈຸບັນນີ້. ຄວາມສຸກເນາະ. ແມ່ນ. ຄວາມທຸກນີ້ບໍ່ຢາກຖາມນະ. ຄວາມທຸກບໍ່ຖາມ ເວົ້າເລື່ອງຄວາມສຸກໂລດ ແບບວ່າ ຮູ້ສຶກວ່າໂຊກດີນະ. ຮູ້ສຶກວ່າດີໃຈນະ ໃນຕອນໃດ? ຄວາມຮູ້ສຶກໂຊກ ໂຊກດີ ໂຊກດີ ແຕ່ມື້ວານໄດ້ພໍ້ໄດ້ເຫັນອ້າຍຕຽງ. ອ້າຍຕຽງ ອ້າຍຕຽງທອງ. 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 ຮູ້ສຶກໂຊກດີບໍ່ ໄດ້ເຫັນອ້າຍ? ແມ່ນ ຮູ້ສຶກໂຊກດີ. ໂຊກດີ ແລ້ວກໍບັດເຫັນແລ້ວດີ ຖືກໃຈ ຫຼືວ່າເສຍໃຈໄດ້ເຫັນເພິ່ນນະ? ດີໃຈ. ດີໃຈເນາະ. ດີໃຈ. ດີໃຈແຮງ. ໃຜກໍດີໃຈ. ໂຕສັ່ນຍິກໆ. ໂອ້ ແມ່ນ ບໍ່ວ່າແຕ່ນ້ອງ ພວກອ້າຍກໍຕອນພໍ້ໃໝ່ໆເນາະ. ແມ່ນ. ເຮົາກໍດີໃຈ. ອ້າຍກຳລັງກິນເຝີຫັ້ນ ກຳລັງກິນເຝີສອງຄຳ ແລ້ວບໍ່ກິນເລີຍ. ແມ່ນ ພວກອ້າຍກໍ ໂອ້ຍ ຄວາມວ່າດີໃຈໄດ້ພໍ້ທາງອ້າຍບ່າວຕຽງທອງຊີ້ ກໍດີໃຈ ຄືເຮົາໄດ້ຮູ້ຊື່ສຽງຮຽງນາມລາວກໍແຕ່ດົນແລ້ວເນາະ. ແມ່ນ. ເພາະເຮົາກໍເປັນຄົນຜູ້ໜຶ່ງແບບວ່າມັກຖ່າຍຄລິບແດ່ ແລ້ວກໍຈັບໂທລະສັບແດ່ ກໍເຫັນໃນໂທລະສັບ ກໍຄິດຢູ່ຕ້ອງມີມື້ໜຶ່ງເຮົາໄດ້ພໍ້ກັນ ກໍໄດ້ມາພໍ້ກັນອີ່ຫຼີ. ກໍຄືບໍ່ຕ່າງຈາກນ້ອງດອກ. ເອົ້າ ຂໍອະນຸຍາດຖາມອີກ ນ້ອງຊື່ຫຍັງ? ລືມແລ້ວ. ຊື່ດື່ມ. ຊື່ດື່ມນະ. ອໍ ອາຍຸຈັກປີ? 20 ປີ. 20 ປີ. ອໍ ປົກກະຕິນີ້ນ້ອງເຮັດວຽກຫຍັງແຕ່ລະມື້? ຕອນມີເຂົາຈ້າງກໍຮັບຈ້າງ ຕອນບໍ່ມີກໍຢູ່ຈັ່ງຊີ້. ອໍ. ຊ່ວງນີ້ບໍ່ມີໃຜຈ້າງ ຍາກ. ອ້າຍເອື້ອຍນ້ອງເດ້ ຈັກຄົນ? ເອື້ອຍຜູ້ໜຶ່ງ ນ້ອງຜູ້ໜຶ່ງ ເບິດສ່ຳນັ້ນ. ເອື້ອຍເອົາຜົວເນາະ? ແມ່ນ ເອົາຜົວແລ້ວ. ຢູ່ໃສ? ຢູ່ທົ່ງຫວາຍ. ທົ່ງຫວາຍ. ບັດນ້ອງເດ້? ນ້ອງໄປຮັບຈ້າງ ໄປທຳງານ. ທຳງານຢູ່ໃສ? ຢູ່ວຽງ. ຢູ່ວຽງ. ເພິ່ນໄດ້ສົ່ງເງິນມາຢູ່ບໍ່? ສົ່ງ ບໍ່ຫຼາຍ. ຫຼາຍ. ເທື່ອໜຶ່ງ 500,000. ເທື່ອໜຶ່ງ 500,000 ເປັນເດືອນບໍ່ ຫຼືສົ່ງ ຫຼືວ່າລາຍເດືອນເທື່ອໜຶ່ງ? ລາຍເດືອນເທື່ອໜຶ່ງ. ອໍ. ຢູ່ຄົນດຽວ ນອນຄົນດຽວເນາະ. ແມ່ນ. ກິນເຂົ້າແລງແລ້ວບໍ່ນ້ອງ? ກິນເຂົ້າແລງແລ້ວ. ກິນແລ້ວບໍ່? ໄດ້ຫຍັງກິນ? ແຈ່ວຫັ້ນ. ແຈ່ວ. ກິນແຈ່ວ ພີ່ນ້ອງເອີຍ. ຂໍອະນຸຍາດຖາມນ້ອງ ຄືອ້າຍເຫັນແຕ່ດົນແລ້ວ ຮູບຫັ້ນ ຮູບຢູ່ເທິງຫັ້ນນະ ມີສາມຄົນຈັ່ງຊີ້ນະ ແມ່ນຜູ້ໃດແດ່? ຮູບເອື້ອຍກັບໝູ່ເອື້ອຍ. ອໍ. ຄົນໃດລະເອື້ອຍຂອງນ້ອງ? ຄົນຢູ່ກາງ. ໂອ້ ຜູ້ກາງນະ ໝູ່ ແມ່ນ ອັນເອື້ອຍຂອງນ້ອງເນາະ. ອໍ. ຜູ້ເອົາຜົວຢູ່ບ້ານທົ່ງຫວາຍແມ່ນບໍ່? ແມ່ນ. ອໍ ບ່າວເຈັບຮູ້ບໍ່? ຮູ້ຢູ່ ຮູ້ຢູ່. ຮູ້ບໍ່? ເອີ ເຮົາບໍ່ເຄີຍໄປ. ເຄີຍໄປ ແຕ່ວ່າບໍ່ຮູ້ອັນນະ ແບບຜູ້ໃດຜູ້ໃດຊີ້ນະ ຄົນມັນຫຼາຍ. ມີຫຍັງຢາກຈະຂອບໃຈຜ່ານທາງຊ່ອງບ່າວເຈັບກັບບ່າວອາຕູນນີ້ບໍ່? ພື່ອຂອບໃຈໃຫ້ ຂອບໃຈອ້າຍບ່າວຕຽງທອງ ອ້າຍຕຽງທອງ ແລ້ວກໍ FC ຂອງເພິ່ນ FC ແມ່ນ FC ຂອງເພິ່ນນະ. ມີຫຍັງຢາກຂອບໃຈເພິ່ນບໍ່? ຢາກຝາກບອກ FC ຫຼືວ່າ ອ້າຍຕຽງທອງ ອ້າຍຕຽງທອງ ຂອບໃຈຫຼາຍໆເດີ ທີ່ມາຊ່ອຍເຫຼືອນ້ອງດື່ມ. ໂດຍ ໂດຍ ໂດຍ. ເພິ່ນກໍມາໄກຢູ່ເດ້ ເພິ່ນກໍມາໄກ ແລ້ວກໍມາຊ່ອຍເຫຼືອແນວກິນແນວໃຊ້. ໂດຍ ໂດຍ. ແລ້ວກໍໃຫ້ເງິນໃຊ້ນຳ. ຂອບໃຈຫຼາຍໆເດີ. ເອົາເນາະ ພີ່ນ້ອງເນາະ ອັນນີ້ກໍຄືຄຳຂອບໃຈຂອງນ້ອງດື່ມເພິ່ນເນາະ. ເພິ່ນກໍຊິແມ່ນມີຄວາມຮູ້ສຶກຫຼາຍໆ ຄວາມຮູ້ສຶກຢາກເວົ້າເນາະ. ແມ່ນ. ແຕ່ວ່າໂດຍການວ່າມີບາງສິ່ງບາງຢ່າງອາດຈະເວົ້າບໍ່ອອກ ຫຼືວ່າບໍ່ເປັນແດ່ເນາະ. ແມ່ນ. ນັ້ນນະ ເວົ້າບໍ່ເປັນນະ ແບບ ບໍ່ຄ່ອຍເກັ່ງ. ແມ່ນ ນີ້ຄືຈັ່ງຊີ້ແຫຼະ ເວົ້າພາສາລາວບໍ່ຢາກແຈ້ງປານໃດ ບໍ່ຢາກເປັນປານໃດເນາະ. ຄືຫຼາຍໆຄວາມຮູ້ສຶກຢາກເວົ້າຢາກລະບາຍ ແຕ່ດ້ວຍຄວາມວ່າມັນມີຂໍ້ຈຳກັດກັບການພາສານັ້ນແຫຼະ ເລື່ອງພາສານັ້ນແຫຼະ. ແມ່ນ. ມີຂໍ້ຈຳກັດວ່າບໍ່ຢາກຄ່ອງປານໃດ ກໍບໍ່ເປັນຫຍັງ. ກາງຄືນນີ້ໃຊ້ງານໄດ້ບໍ່ໄຟ? ບໍ່ ເຂົາບໍ່ໃຊ້ໃຫ້. ອໍ. ເຮົາບໍ່ມີເງິນຊິເສຍຄ່າໄຟ. ອໍ ສະແດງວ່າກາງຄືນມາລະມືດເລີຍເນາະ. ແມ່ນ. ອໍ ແຮ່ງນອນຄົນດຽວອີກ. ກັບຜູ້ຍິງ ຍາມແມ່ຍິງຢູ່ຜູ້ດຽວບໍ່ມີໄຟ. ທາງບ່າວຕູນເອງກໍຄລິບກ່ອນກໍໄດ້ຂຶ້ນມາຖ່າຍຢູ່ນີ້ແລ້ວເນາະ ພີ່ນ້ອງເນາະ. ຄລິບທີ່ຖ່າຍຫວ່າງແລ້ວນີ້ກໍໄດ້ຂຶ້ນມາຖ່າຍທາງນ້ອງດື່ມ ເພິ່ນກໍນັ່ງຢູ່ນີ້. ປະມານນີ້ນະພີ່ນ້ອງ. ອັນນີ້ແມ່ນບ່ອນເຮັດກິນເຮັດຢາກຂອງເພິ່ນ. ເອົາ ກໍມີແຕ່ວ່າຄລິບນີ້ກໍ ຂໍຈົບນະ. ຊິຂໍຈົບຢູ່ບ່ອນນີ້ ແລ້ວຊິຈົບຢູ່ພຸ້ນເນາະ. ມີແຕ່ວ່າຢູ່ຕອນນີ້ກໍຊິລານ້ອງເພິ່ນກ່ອນ ຊິຂໍລາກັບກ່ອນ. ແມ່ນ ຊິກັບ. ເອົ້າ ນ້ອງຊິກັບແລ້ວເດີ. ແຕ່ວ່າອາດຊິກັບ ແຕ່ວ່າໂອກາດໜ້າ ຖ້າວ່າໄດ້ມາກໍຊິແວ່ມາຢາມ ມາຖາມໄຖ່ຊີວິດການເປັນຢູ່ເປັນແນວໃດ ກໍຊິມາຖາມ. ກະຈັ່ງໃດກໍຮັກແພງກັນເດີນ້ອງເດີ. ພວກອ້າຍກໍ ນີ້ຄືບ່າວເຈັບເອງ ອັນນີ້ກໍບ່າວອາຕູນເອງ ຈັ່ງຊີ້ ກໍຈື່ໜ້າຈຳຕາ. ແມ່ນ. ນັ້ນກໍ ສິ່ງສຳຄັນກໍຢາກໃຫ້ສູ້ໆນະ. ແມ່ນ. ສູ້ເດີ ສູ້ເດີນ້ອງເດີ. ກະຢ່າຄິດ ຢ່າທໍ້ ຢ່າຖອຍ ຄືອ້າຍເວົ້າໃນຄລິບກ່ອນນັ້ນແຫຼະ ຢ່າທໍ້ ຢ່າຖອຍ. ມີຫຍັງກະຢ່າຄິດວ່າຕົວເອງຢູ່ຄົນດຽວ ຄິດຊະວ່າຄືຈັ່ງຊີ້ແຫຼະ ກະບໍ່ແມ່ນແຕ່ນ້ອງຢູ່ຄົນດຽວ ກະມີຄົນທີ່ຫຼາຍໆຄົນກໍຢາກຮູ້ຈັກອີ່ຫຍັງນະ. ອ້າຍກະມາຢາມໃໝ່. ບໍ່ແມ່ນວ່າຊິມາຊ່ອຍດອກ ເຮົາກໍມາເບິ່ງມາຖ່າຍນີ້ແຫຼະເນາະ. ແມ່ນໆໆ ກະມາຖ່າຍມາເບິ່ງຖ່າຍທອດຊີວິດຄວາມເປັນຢູ່ເປັນແນວໃດຫັ້ນນະເນາະ. ແມ່ນ. ເອົ້າ ມີແຕ່ວ່າອ້າຍຊິກັບກ່ອນເດີ. ໂດຍ ບາຍບາຍ. ບາຍບາຍ. ເວົ້າພາສາລາວບໍ່ເປັນ. ບໍ່ເປັນຫຍັງ. ບາຍບາຍ ບາຍບາຍເນາະ. ບາຍບາຍ. ມານີ້ເດີ. ເອົ້າ ພວກນ້ອງ ຕອນນີ້ເຮົາກະໄດ້ອອກຈາກເຮືອນຂອງນ້ອງດື່ມເນາະ. ກະບໍ່ມີຫຍັງຫຼາຍ ກະມາຖາມຄວາມຮູ້ສຶກຂອງນ້ອງເພິ່ນ ວ່າຮູ້ສຶກເປັນຈັ່ງໃດແດ່ ທີ່ແບບທາງດ້ານອ້າຍບ່າວຕຽງທອງເພິ່ນມາປະກອບສ່ວນນ້ຳຈິດນ້ຳໃຈ. ອັນນີ້ກໍຄືບໍລິເວນເຮືອນເພິ່ນເນາະ. ເຮືອນເພິ່ນກໍບໍ່ແມ່ນວ່າເຮືອນເປັນເດັ່ນດອນຕອນຫຍ້າຂອງເພິ່ນ ບໍ່ແມ່ນ ກໍຄືຂອງພີ່ນ້ອງ ພີ່ນ້ອງ. ອັນນີ້ຂອງພີ່ນ້ອງເພິ່ນ ແບບວ່າເພິ່ນຢືມໃຊ້ວ່າຊັ້ນຊະ ລາວຢືມໃຊ້. ສຳລັບຄລິບນີ້ກໍຊິຂໍຈົບລົງຢູ່ບ່ອນນີ້ເລີຍເດີ. ກ່ອນອື່ນໝົດກໍຕ້ອງຂໍຂອບອົກຂອບໃຈທາງ FC ບ່າວຕຽງທອງ FC ບ່າວອານົງ FC ບ່າວເຈັບ ຫຼື FC ຂອງບ່າວຕູນເອງ ທີ່ຮັບຊົມແຕ່ຕົ້ນຈົນຈົບ. ເອົາເນາະ ຂໍຂອບໃຈ.